ກໍຍັງບໍ່ເຄີຍເດ້. ປະມານນີ້. ມັນຖືກຢູ່ບໍ່? ສາກອັນນີ້ ບໍ່ເຂົ້າ ຈັກມັນເປັນຫຍັງ. ເວົ້າ ອັນອີ່ຫຼີ ມັນອືດ ອືດ ອືດ ອືດຢູ່. ເອົາມາເບິ່ງ. ອີ່ຫຼີ ສາກດົນໄປແລ້ວມັນບໍ່ເຂົ້າ. ເອີ ມາ ເອົາມາເບິ່ງ ອັນທາງອ້າຍຊິເບິ່ງໃຫ້ ມາສຽບ ໃຊ້ສາຍມັນເອງເດ້ຊັ້ນລະ ສາຍສັ້ນໆນະ. ໂອ້ເນາະ. ເອີ ຄືມີຢູ່ ອັນອ້າຍເອົາມາໃຫ້ ສາຍຂອງອ້າຍນີ້ ເຮົາບໍ່ເຫັນ. ນັ້ນແຫຼະ ລອງເບິ່ງບາດນີ້ ເປັນໄປບໍ່ໄດ້ນະ. ເບິ່ງຫາກົ້ນໂທລະສັບເຈົ້ານະ ມັນເປັນຮູນ້ອຍຫຼືຮູໃຫຍ່? ຮູໃຫຍ່ເດ້ ຍັງ ອັນນີ້ ເອົາຖົງຢາງມາຫ້ອຍ. ວ້າວ ບໍ່ໄດ້ແຫຼະອ້າຍ. ຮະ? ເຮັດຂຸມເຮັດຫຍັງໄດ້ພີ່ນ້ອງເອີຍ ບາດນີ້ ບໍ່ວ່າເພິ່ນຊິປູກຫຍັງແດ່ຕອນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫາກໍໄດ້ 10 ແຖວເນາະ. ເອົາ ພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ມາຫາທາງເຂດນ້ອງນ້ອຍອີກຄັ້ງໜຶ່ງເນາະ. ນ້ອງນ້ອຍເພິ່ນ ຜູ້ທີ່ບຸນວາສະໜາຍັງບໍ່ຮອດຈອດບໍ່ເຖິງກັບຜູ້ໃຫຍ່ເພິ່ນເນາະ. ທາງບ່າວຕູນກໍໄດ້ມາຫາຊ່ວງບ່າຍໆ ວ່າຊັ້ນຊະ ຫຼາຍຜູ້ຫຼາຍຄົນ ຫຼັງຈາກກິນເຂົ້າກິນນ້ຳອີ່ມ ທາງບ່າວຕູນກໍຊິຊ່ອຍເພິ່ນລ້າງກ່ອນບາດນີ້. ກິນແລ້ວກໍຕ້ອງໄດ້ລ້າງເດ້ພີ່ນ້ອງ ຄືເວົ້າຫັ້ນແຫຼະເນາະ. ຖ້ວຍບ່ວງ ກະນ້ອງເພິ່ນເອົາໄປໃສ່ກິນກັບເຂົ້າກັບນ້ຳ ອັນໃນຄລິບພໍ່ຍາວກັບສາວບຸນນັ້ນແຫຼະເນາະ. ກິນແລ້ວກໍຊິຊ່ອຍເພິ່ນລ້າງກ່ອນ ທັນໄລກໍທາງບ່າວຕູນນີ້ແຫຼະໄດ້ຊື້ມາໃຫ້ນ້ອງເພິ່ນລອບເພິ່ນກ່ອນນັ້ນພີ່ນ້ອງເນາະ. ມື້ນີ້ກໍເປັນອີກມື້ໜຶ່ງ ມື້ນີ້ ປ້າ ຮ້ອນແທ້ໆເນາະ. ໂອ້ ກຳລັງຖືອັນສັນໄລມາຢູ່ພີ່ນ້ອງ. ປູກແລ້ວບໍ່ນີ້ນ້ອຍ? ຍັງບໍ່ມີອັນນາຍພັກ. ຍັງບໍ່ມີນາຍພັກ. ໂດຍ. ຄຳກ່ອນຊິປູກນາຍພັກກໍເຮັດຮົ້ວມັນແລ້ວກ່ອນເດີ. ເອີ ເຮັດຮົ້ວມັນແລ້ວກ່ອນເຮີ້ຍເນາະ. ລາງເທື່ອພັດປູກແລ້ວພັດມັນແຕກຂຶ້ນມາພັດພໍແຮງເດ້ນະ. ອັນວ່າງົວຊິກິນນັ້ນນະ. ເອີ ເອົາ ມາ ບາດນີ້ຊິລ້າງຊ່ອຍ. ເອີ ອ້າຍກິນ ອ້າຍກໍຊິລ້າງນີ້ແຫຼະ ບໍ່ເປັນຫຍັງດອກເນາະ ຊ່ອຍໆກັນນີ້ແຫຼະ. ເຮັດໄດ້ຊັ້ນ ພໍດີຢືມຖ້ວຍທາງນ້ອງເພິ່ນມາໃສ່ກັບເຂົ້າຫັ້ນແຫຼະພີ່ນ້ອງ. ເບິດແລ້ວບໍ່? ຮະ? ຍັງຢູ່. ໃຊ້ອັນດຽວນີ້. ເຮົາຊິລ້າງດຽວ ອ້າຍໄລ່ເດີ. ເອີ ໄດ້ ມາໂລດ. ມາແຮງເດ້ ເພງນີ້ກໍໄດ້. ໂດຍ. ເຕີບໜຶ່ງ ເນາະ. ໂດຍ. ເປີດລອຍແກ້ມນ້ອງ ເປີດລອຍວ່າຊັ້ນ. ກິນເຂົ້າທ່ຽງກັບຫຍັງມື້ນີ້? ຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ຖ້ວຍໃໝ່ເດ້ບາດນີ້ພີ່ນ້ອງ. ຖ້ວຍອັນບ່າວບຸນຊື້ມາເມື່ອວານນີ້ບໍ່? ໂດຍ. ເອີ ຈັກໃບເກາະລາວເອົາມາ? ຈັກ 10 ບໍ່? 10 ໃບ. ປະມານນີ້ແຫຼະ. ບໍ່? ເອົາໃຫ້ນ້ອງເພິ່ນຄັດກ່ອນ ດຽວບ່າວຕູນຊິໄລ່ໃຫ້ ຊິຊ່ອຍໄລ່. ພໍ່ເຈົ້າໄປໃສມື້ນີ້? ເມືອບ້ານໄປດູດປາ ແລ້ວກໍພໍດີວ່າຊິເມືອບ້ານຕໍ່ເດ້. ໃຜຊິເມືອ? ພໍ່. ເອີ ໄປດູດປາ. ໂດຍ. ປາຢູ່ໃສນະ? ໜອງເຂົາເຈົ້າເດ້. ບໍ່? ໂດຍ. ເພິ່ນດູດປາບໍ່? ໂດຍ. ໂອ້ຍ ໄປກິນປີ້ງປາຊິເປັນຫຍັງເຮີ້ຍ ເນາະ. ຄັກເດ້ນີ້ນະ. ໄປນັ້ນ ຊ່ອຍເພິ່ນເກັບປານີ້ກໍໄດ້ກິນຢູ່ດອກ ປີ້ງປານີ້ ເນາະ. ເຮັດຄືໆແລ້ວເຮົາກໍ ເອົາ ແນວມັນແຫຼະເບາະ ລົງໄປຫາຢຽບຂີ້ຕົມ ພໍໄດ້ຈັບຕາມແຄມມັນນະ. ເພິ່ນດູດຢູ່ໜອງເດ້ ໜອງໝ່ອງໃດນະ? ໜອງແຄມທາງເດ້ ບ່ອນເຮົາໄປເອົານ້ຳມື້ນະ. ເອີ ໜອງໂຕນັ້ນບໍ່? ໂດຍ. ກັບໜອງໂຕນັ້ນນະເປັນຕາມີເດ້ພີ່ນ້ອງ ເພາະວ່າບ່າວຕູນໄປເຫັນຢູ່ມື້ນັ້ນນະ ອັນທີ່ດູດນ້ຳມາເຈາະນີ້ ຢູ່ໃນໜອງໂຕນັ້ນນະ. ແມ່ນລະ ແມ່ນລະ. ຍອມນ້ຳ. ແຫ ຫຍຸ້ມບໍ່? ຫຍຸ ລ້າງມືເຮົານີ້. ເອີ ໄວ້ເນາະ ຮຶບ ມັນ ໂອ້ ພອຍມັນນີ້ເນາະ ຜືດຄັກກະດີນີ້. ມາ ຊິໄລ່ ຕົວຫຍຸ້ມແຮງເດ້. ບໍ່ມີອັນກະຊາບບໍ່ລະ? ມີຢູ່. ແຫ້ງໜ້ອຍເນາະ. ເອີ ລ້າງຖ້ວຍຊິກິນແຕ່ຍາມບຸນຍາມລອງເນາະ ງານແຕ່ງງານຫຍັງດອກພີ່ນ້ອງເອີຍ. ໂອເຄ ສະດວກສະບາຍແລ້ວບັດນີ້ເນາະ. ໂດຍ. ແຕ່ຕົງນີ້ແຫຼະເນາະ ອັນນີ້ເນາະ ນ້ອຍ ອັນມັນຊິໄຫຼລົງໄປໃສ່ນັ້ນພຸ້ນເນາະ. ມັນຊິໄຫຼລົງໄປໃສ່ບັນໄດແລ້ວພີ່ນ້ອງເອີຍ. ຊິເປື້ອນອີກແລ້ວໂຕນີ້. ໂດຍ. ເພາະວ່າມັນມີໝ່ອງໄຂວ່ທາງມັນໄປໄຄຢູ່. ເອີ ເອົາໄປໄວ້ກ່ອນ. ຮ້ອນມື້ນີ້ກໍໄດ້ ປາໂທ້ ແດດນະພີ່ນ້ອງເອີຍ. ເອີ ປ່ອຍລອຍເພິ່ນວ່າ ຕິດໃຈແຮງເພງໂຕນີ້ ຕິດໃຈແຮງເພງໂຕນີ້ວ່າ ປ່ອຍລອຍແກ້ມນ້ອງປ່ອຍລອຍວ່າຊັ້ນ. ບໍ່ໄດ້ຕຳ ບໍ່ໄດ້ຕຳສາດຕຳຫູກບໍ່ມື້ນີ້? ຕຳ. ໃຊ້ທາງແມ່ເດ້ຊະ. ແມ່ໄປກິນອັນກ້ອຍປາເສຍເຈົ້າ. ໂອ້ ເປັນບໍ່ນາງ? ລອງດູຫາ. ເຮົາບໍ່ເປັນ. ເອີ ຜູ້ຍ່າຜູ້ຍິງຕ້ອງຮຽນເລີຍໂຕນີ້. ໂດຍ. ລອງດູ. ເຮີ້ຍ ຕຳຍອດຍົກໃຫ້ພີ່ນ້ອງເບິ່ງອີກຄັ້ງໜຶ່ງ. ໂອ້ ຫຍັງຫັ້ນນະ? ເອີ ເນາະ. ບໍ່ຮ້າຍໄດ໋. ຮະ ເອີ ລຸງ ປາກໄກ່ລົງໂນ່ນນະ ປາກໄກ່. ໂອ້ໂຫ ເຮົາກໍນຶກວ່າເຮົາຊິໄດ້ກິນໄດ້ນີ້ ໃຫ້ນ້ອງນ້ອຍບໍ່? ເຈົ້າ ສະບາຍດີລຸງ ສະບາຍດີເດີ ນ້ອງນ້ອຍ. ໂດຍ. ເຈົ້າຕຳແລ້ວ ອ້າຍຊິມີລາງວັນໃຫ້. ແມ່ນບໍ່? ແມ່ນ. ມາ ກິນໄດ້ບໍ່? ໂອ້ຍ ເອີ ອຶບ ຍອດຍົກເດີພີ່ນ້ອງເດີ ຍອດຍົກກ່ອນ. ຖຽງກັນຢູ່ເລີຍພີ່ນ້ອງ ວ່າບຸນອອກ ເຫັນເດີນທາງຂຶ້ນເຊໂປນບໍ່ມື້ນີ້? ຊິເປັນຢູ່ບໍ່ນີ້? ເອີ ມັນຕ້ອງໂຄ້ງຊິບໍ່ລະ? ໂດຍ. ເອີ ບໍ່ເປັນ ບໍ່ເປັນ. ມັນກໍແນວນີ້ແຫຼະ. ໂດຍ. ຖືກແລ້ວນີ້ກໍໄດ້. ມັນລົງປະຈຳ. ແມ່ນໄໝ? ຕຳລົງອີກ. ຕຳສາດພີ່ນ້ອງ. ແມ່ເຮົາຊິບໍ່ຮ້າຍບໍ່ນີ້? ບໍ່ຮ້າຍກໍມາຂັດຖືກ. ໂອ້ ຂາດເລີຍ ຂາດເລີຍ. ຕ້ອງເອົານ້ຳມາໃສ່ອີກບໍ່ ໃຫ້ມັນຊຸ່ມໆ. ເພາະວ່າມັນຕ້ອງໄພໂຕນີ້ເດ້ເນາະ ລັອກໆໆໄວ້ເນາະ. ໂດຍ. ປະມານນີ້ແຫຼະ ບໍ່ເປັນ ນະ. ໂອ້ ມັນຂາດເດ້. ບໍ່ ມັນພອຍ. ທາງງ່າຍວ່າຕ້ອງໃສ່ນ້ຳໄວ້ວ່າ ຊຸ່ມໆໜ້ອຍໜຶ່ງ. ແມ່ນ. ເນາະ. ໂດຍ. ເອົາມາຜຸຍໂລດນະ ເອົານ້ຳມາຜຸຍໂລດ. ເອົາ ດີ ທາງລະບ່າວຊິ ເອີ ເອົາເບິ່ງ ຊິຕັກນ້ຳໃຫ້. ເອົາຜຸຍມັນຊຸ່ມເດ້ ໂລດ. ບໍ່ ເອີ ຜຸຍມັນຊຸ່ມວະ. ເອົ້າ ຄຸຍນ້ຳໄປຊື່ ອົມແລ້ວກໍຢ່າມາຫັນໜ້າມາທາງອ້າຍເດ້ ເພາະວ່າມັນແຫ້ງເດ້ ມັນຂາດໄວ ກໍຊິວ່ານະ. ຕາຍຄັກບາດນີ້. ບໍ່ເປັນ ບໍ່ເປັນ. ຮະ ວ້າ ຄຸຍນ້ຳໄປຊື່ ຄຸຍໂລດນະ. ເອົາແລ້ວ ໝໍນີ້ ປູດ ນັ້ນແຫຼະ ຖືກລະ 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 ຄຸຍແນວນັ້ນແຫຼະ ຖືກຕ້ອງລະ. ນັ້ນແຫຼະ ຄຸຍໃຫ້ມັນຊຸ່ມໆ ມັນຈັ່ງບໍ່ຂາດເດ້ ເວລາເຮົາອັນກະແທກມັນລົງ. ໂອ້ ຕົກຕຸ້ຍລົງປຽກເບິດ ພີ່ນ້ອງເອີຍ. ນັ້ນແຫຼະ ເອົາປາຍມັນນຳນີ້ ທາງປາຍມັນຍັງບໍ່ທັນໄດ້ປຽກ ຫົດເລີຍ ຄັກແລ້ວນັ້ນນະ. ມັນແຫ້ງເດ້ພີ່ນ້ອງເອີຍ ແນວນີ້ແຫຼະ ກ່ອນເພິ່ນຊິແຍ່ນີ້ ເພິ່ນກໍເອົານ້ຳມາຊຸບ ແມ່ນ ໃຫ້ມັນຊຸ່ມໆຫັ້ນນະ. ແມ່ນ. ຊິປະມານນີ້. ຕົວນີ້ມັນ ເຊື່ອໄດ້ແລ້ວວ່າ FC ຫຼາຍຄົນເພິ່ນຜ່ານໃນຈຸດນີ້. ອັນນີ້ຂໍອະນຸຍາດພີ່ນ້ອງເອີຍ ໃຫ້ນ້ອງນ້ອຍເພິ່ນເຮັດໃຫ້ FC ໄດ້ເບິ່ງນຳກັນເນາະ. ບໍ່ຮູ້ວ່າຢູ່ຝັ່ງໄທເພິ່ນຕຳແນວນີ້ບໍ່ ຫຼືວ່າແນວໃດ? ອັນ ເຂົາເຈົ້າຊອດຕຳແບບຊອດແບບອັນໃຫຍ່ ຜືນໃຫຍ່ເດ້. ແບບຊີ້ບໍ່ນະ? ບໍ່ ເຂົາເຈົ້າມີຄົນຊອດເດ້ ຕຳຕ່າງຫາກ ຊອດຕ່າງຫາກເດ້. ແຕ່ວ່າມັນເປັນອີກແບບໜຶ່ງນະ ແມ່ນ ຖ້າວ່ານອນນີ້ງັດເອົາເນາະ. ໂດຍ. ງັດເອົາໃຫ້ມັນແຫຼະ ຜູ້ໜຶ່ງຊອດຈັ່ງຊີ້ນະ. ແມ່ນຫຍັງເດ ບາດຊິກະແຊວຢູ່ພີ່ນ້ອງເອີຍ. ດຽວວ່າຖອນຫາຍໃຈຂຶ້ນມາກໍສູບເຂົ້ານະ ເຕັມປອດເລີຍ. ບໍ່ໄດ້ ເຈົ້າຍັງຢູ່ບໍ່? ເບິ່ງກັນ ມັນຕ້ອງຂັດຊ້າຍຂັດຂວາແລ້ວເນາະ. ແມ່ ອ້າວ ຊິບໍ່ຮ້າຍບັດນີ້. ເອົາ ຄັນມັນຖືກ ລາວຊິຮ້າຍຫຍັງ? ລາວແຮ່ງຢາກໃຫ້ຕຳຊ່ອຍລະ. ແມ່ນບໍ່ລະ? ມັນຈັ່ງແລ້ວໄວ. ຫາກຖ້າວ່າແບບຊີ້ນີ້ຜູ້ດຽວແຫຼະ ຖ້າວ່າອັນ ຖ້າວ່າເປັນແບບ ຖ້າຜືນໃຫຍ່ຫາສອງຄົນ ຜືນໃຫຍ່ນະສອງຄົນເນາະ. ແມ່ນ. ຜູ້ໜຶ່ງນັ່ງຢູ່ເທິງ ແລ້ວກໍຖ້າຕຳເຂົ້ານະ. ຖ້າວ່າອີກຄົນໜຶ່ງກໍແມ່ນໄວ້ແຍ່ ແຍ່ສາດໃຫ້. ຕ້ອງຂັດຕົວນີ້. ຈັກຖືກບໍ່ຖືກແລ້ວ ນັ້ນແຫຼະ. ອັນນີ້ ງາມຢູ່ເດ້ ເນາະ. ບໍ່ໄດ້ສັບສີບໍ່? ບໍ່. ບໍ່ໄດ້ມີບໍ່? ບໍ່. ອໍ ຖ້າວ່າຢາກໃຫ້ງາມນີ້ສັບສີເດ້ພີ່ນ້ອງ. ໂດຍ. ເຮົາຍ້ອມສີ ຕົ້ມຍ້ອມອັນນີ້ ຜືນີ້ ສີຂຽວ ສີແດງເນາະ. ແຕ່ອັນນີ້ລວດລາຍດຽວເລີຍ ກໍຄືແບບຊັ້ນນະ. ຕົວຢ່າງເພິ່ນເນາະ. ເອົາ ລອງເບິ່ງດູ. ຮະ ໃສ ໄດ້ຈັກບາດແລ້ວ? ຕຳອີກ. ໂອ້ຍ ແມ່ຊິບໍ່ຮ້າຍບໍ່? ບໍ່ຮ້າຍ ຄັນມັນຖືກ. ມັນບໍ່ຖືກ ຢ້ານບໍ່ຖືກ. ນີ້ເດ້ ເນີ້ຍ ລາວເອົາໄວ້ໃຫ້ພໍ່ແຮງເດ້. ອັນນີ້ເພິ່ນເອົາໄວ້ຫຍັງຊະນາງນີ້? ເອົາໄວ້ ອັນຕົວນີ້ ເອົາຕົວນີ້ຊອດ ແລ້ວກໍເອົາຕົວນີ້ລົງ. ໂອ້ ຂັດກັນ. ແມ່ນ. ແມ່ນຫັ້ນບໍ່? ແມ່ນ. ເບິ່ງຄັກກ່ອນ ເບິ່ງກ່ອນ. ເອົາລອງເບິ່ງດູ. ແມ່ຊິບໍ່ ຄືແມ່ລາວໄປແຕ່ເຊົ້າພຸ້ນບໍ່ ແມ່ເຈົ້າ? ບໍ່ ຫາກໍໄປເມື່ອກີ້ນີ້ແຫຼະ. ໂອ້. ນີ້ເດ້ ລາວຕຳກັນ. ກໍຍັງບໍ່ເຄີຍເດ້. ປະມານນີ້. ຖືກຢູ່ບໍ່? ໂອ້ ຖືກ ຖືກ. ຖືກ. ບໍ່ຖືກກໍມາກໍລະມາຍອອກເອງແລ້ວ. ຖືກ ເພາະວ່າມັນຂັດກັນຢູ່ເດ້ນີ້ ນີ້ ຂໍແຕ່ວ່າເຮົາຕຳລົງໃຫ້ມັນແຈບເທົ່ານັ້ນ. ນີ້ ຖືກແລ້ວ ມັນມີຕົວຂັດກັນຢູ່. ຕົວນີ້ເປັນຕົວອັນ ກອດຊົນເພິ່ນໄວ້ໂຕນີ້ ຢ່າມັນຫຼຸດ. ບໍ່ແລ້ວເພິ່ນຊິຕັດ ຊິໄດ້ພີ່ນ້ອງ ຕັດນັ້ນ ອັນນີ້ມັນ ຊົນມັນນີ້ ພໍແລ້ວ ຕັດເນາະ. ງາມແລ້ວ ພໍແລ້ວ. ຮະ? ງາມແລ້ວ ງາມເລີຍ. ໄດ້ຢູ່ເດ້ ເຮົາກໍເປັນ ໄດ້ແລ້ວກໍ ຄັນມັນໄດ້ແນວນີ້ກໍແຮງຕ່ຳຊ່ອຍແມ່ໄດ້ລະ. ຢ້ານມັນບໍ່ຖືກ ອັນນີ້ຊັອດນີ້ມັນບໍ່ຖືກ ນີ້ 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 ອັນນີ້ບໍ່? ໄຟໂຕນີ້ບໍ່? ແມ່ນ ເຮົາບໍ່ເປັນອັນ ບໍ່ເປັນໄຟນີ້. ໂດຍ. ຊິລະວ່າ ແຕ່ວ່າຊັອດນີ້ຖືກແລ້ວນີ້. ໂດຍ. ເນາະ ນີ້ພີ່ນ້ອງ ເຫັນບໍ່? ອັນນີ້ລາວຫາກະຕຳມື້ໃດນີ້? ຫາກະຕຳເມື່ອກີ້ນີ້. ຕຳເມື່ອກີ້ນີ້. ໂດຍ. ໂອ້ ເລີຍໄວຢູ່ເດ້ເນາະ. ມື້ວານນີ້ລາວສາວໂຕນີ້ບໍ່? ແມ່ນ. ສາວອັນນີ້ໄວ້ບໍ່? ໂດຍ. ເພິ່ນເອົາມາແຕ່ທາງໃດນີ້ ປູກບໍ່? ເອົາຢູ່ດົງເຫັນ ໄປຊື້ຢູ່ດົງເຫັນ. ຊື້ຢູ່ດົງເຫັນບໍ່? ກຳເທົ່າໃດໄປຊື້? ແບກໜຶ່ງ 40 ພັນ. ແບກໜຶ່ງ 40 ພັນ. ໂດຍ. ໄດ້ຫຼາຍເຕີບບໍ່? ໄດ້ຫຼາຍເຕີບ. ຫຼາຍເຕີບຕິ. ພຸ້ນແຫຼະ ຕ່ຳຈົນສຸດພຸ້ນນະພີ່ນ້ອງ. ແມ່ນ ອັນໂຕນີ້ຈົນໄດ້ອ້ອມຂຶ້ນພຸ້ນແຫຼະ. ແມ່ນ ອ້ອມລົງມາ ຍັງເຫຼືອຈັກໜ້ອຍໜຶ່ງເນາະ ພໍໄດ້ ຄ່າຂໍ້ມື ພໍໄດ້ຕັດ ປະມານຄ່າຂໍ້ມືນີ້. ໂດຍ. ພໍໄດ້ຕັດແລ້ວກໍມັດສົ້ນມັນ ແມ່ນ ຄືຈັ່ງຊັ້ນແຫຼະນະ. ໂດຍ ແມ່ນແຫຼະ ຕົວຢ່າງມັນເນາະ. ໂດຍ. ຊຸມນີ້ໃຜນອນຊຸມນີ້? ບ່ອນອ້າຍ. ຮະ? ເຮັດຫຍັງຫັ້ນ? ຕະກີ້ເຫັນບໍ່? ແມ່ນ ບ່ອນອ້າຍ. ເຈົ້ານະນອນຕົວນັ້ນເນາະ ຍ້ອນມີສັນຍານນີ້ພີ່ນ້ອງ. ໂດຍ ໂດຍ. ກໍເລີຍອັນໂຫຼດຄລິບນັ້ນແຫຼະ ແຕ່ກໍໃຊ້ເວລາແດ່ໜ້ອຍໜຶ່ງ. ໂດຍ. ວ່າຊັ້ນຊະ. ບໍ່ໄດ້ໃຊ້ເວລານີ້ ຂ້ອຍກິນ 10 ທີ. ແມ່ນບໍ່? ຄືໄວດີຂອງເຈົ້າເນາະ. ໂອ້ ຄັກແຫຼະ ຄັກແຫຼະ. ຄັນເຈົ້າຢາກເຫັນໄວ ເຮັດໃຫ້ມັນແຕກຄືຂ້ອຍໂລດ. ແມ່ນບໍ່? ແຕກໄປເດີເຮີ້ຍ. ແຕກຄືຂ້ອຍນີ້ແຫຼະ. ຂອງຂ້ອຍກໍແຕກຢູ່ເດ້ ໜ້າຈໍມັນກະ ແຕກໜ້ອຍດຽວໜຶ່ງໄວ. ບ້າ ເຮົາກໍແຕກເດ້. ຢ່າໄປເວົ້າແນວນັ້ນ. ເຮົາດຶກຖິ້ມເມື່ອກີ້ນີ້ ເມື່ອກີ້ນີ້. ຂອງໃຜ? ຂອງເຮົາ ມັນສາກອັນນີ້ ຮະ ບໍ່ເຂົ້າ ຈັກມັນເປັນຫຍັງ. ເວົ້າ ອັນ ອີ່ຫຼີ ມັນອືດ ອືດ ອືດ ອືດຢູ່. ເອົາມາເບິ່ງ. ອີ່ຫຼີ ສາກດົນໄປແລ້ວມັນບໍ່ເຂົ້າ. ເອົາມາເບິ່ງ ອັນທາງອ້າຍຊິເບິ່ງໃຫ້ ມາສຽບເບິ່ງ. ສາກອັນໄດ້ 10 ເປີເຊັນ ບັດຖອດອອກ ເປີດເຄື່ອງບັດໄດ້ແບັດ 60. ເອົາມາເບິ່ງ ມາທົດສອບເບິ່ງ ວ່າເວົ້າ ທາງເວົ້າແຕ່ເຈົ້າ. ຮະ? ໄດ້ 10 ເປີເຊັນ ເປີດມາໄດ້ 60. ກໍເຈົ້າມັນເຫັນໂທລະສັບ ມາ ເອົາມາ ໂທລະສັບມາ. ໃສ ໃຊ້ສາຍມັນເອງເດ້ຊັ້ນລະ. ສາຍ ສາຍສັ້ນໆນະ. ໂອ້ເນາະ. ຄືມີຢູ່ ອັນອ້າຍເອົາມາໄວ້ໃຫ້ຢູ່ ຢູ່ໃສລະ? ສາຍຕົວນັ້ນກໍໄດ້ຄືກັນ ຕົວນັ້ນຍັງຄັກແລ້ວ ມັນຍັງເຂົ້າໄວໄດ້ ສາຍສັ້ນ. ສາຍຂອງອ້າຍນິວໃຫ້ເຮົາບໍ່ເຫັນ. ນັ້ນແຫຼະ ລອງເບິ່ງບາດນີ້. ເປັນໄປບໍ່ໄດ້ນະ. ເລີຍ ເບິ່ງຫາກົ້ນໂທລະສັບເຈົ້ານະ ມັນເປັນຮູນ້ອຍຫຼືຮູໃຫຍ່? ຮູໃຫຍ່ເດ້ ຍັງ ອັນນີ້ ເອົາຖົງຢາງມາຫ້ອຍ. ວ້າວ ບໍ່ໄດ້ເດ້ອ້າຍ. ຮະ? ເບິ່ງມາພີ້ ເບິ່ງ ລະບ່າວຊິເບິ່ງໃຫ້. ໄດ້ ໄດ້ເລີຍ. ໄດ້ເລີຍ ຈັ່ງວ່າສາກບໍ່ໄດ້. ໄດ້ເລີຍ. ໄດ້ແລ້ວບໍ່? ສາກດົນປານນັ້ນມັນກະ ອັນນັ້ນດອນເອົາເອງມັນໄດ໋. ມັນດອນເອົາເອງມັນ. ແມ່ນ. ເປັນໄປໄດ້ຢູ່ບໍ່ເຮີ້ຍ? ອີ່ຫຼີ. ເຈົ້າສາຍຕົວນັ້ນບໍ່ສາກຕະກີ້ນະ? ແມ່ນ. ແຕ່ຍັງບໍ່ໄດ້ເອົາສາຍຕົວນີ້ສາກ. ແມ່ນ. ມັນຕ້ອງໄດ້ນະ ເພາະວ່າມັນອັນນີ້ພີ່ນ້ອງ ມັນມີໝ່ອງສຽບອັນນີ້ນຳແດ່. ໂດຍ. ກໍຊິວ່ານີ້ ລອງເບິ່ງບາດນີ້ ແບັດເຈົ້າຈັກເປີເຊັນນະ? ແບັດ 48. 48 ເປີເຊັນ. ໂດຍ. ນະຕອນນີ້ບໍ່? ແມ່ນ. ຖ້າເບິ່ງຈັກໜ້ອຍໜຶ່ງ ຖ້າວ່າມັນເຂົ້າເຮົາຮູ້ໂລດ. ໂດຍ. ມັນກໍຊິໄດ້ແບັດເພີ່ມຂຶ້ນອີກ. ມື້ຄືນນີ້ມັນໄຟດັບ ມື້ຄືນປະມານ 7-8 ໂມງນີ້ດັບ. ແລ້ວເຮັດໄດ້ບາດນີ້? ເປີດບໍ່ຂຶ້ນ ເປີດບໍ່ຂຶ້ນ ເປີດບໍ່ຂຶ້ນເລີຍ. ເອົາອີ່ຫຼີ. ວ້າວ. ບໍ່ໄດ້ເປີດແລ້ວມື້ຄືນນີ້. ບໍ່ ຄື ຮະ ອີ່ຫຼີ ຖາມເບິ່ງເຂົາລຸງເຮີມຫັ້ນ. ບໍ່ວ່າຣີໂມດມັນເດ້ຊະ? ຣີໂມດກໍເຮົາເປີດກໍບໍ່ໄດ້ ມັນມິບ ເບິ່ງໃໝ່ເດີຫະ. ບໍ່ ໝາຍເຖິງມື້ຄືນນີ້. ເສຍຈະລົດເຖົ້າ. ຮະ? ເສຍຈະລົດ. ຮ້ານຈະຊື້ແລ້ວມັນຊິເຈັ້ງແລ້ວ ຂ້ອຍລືມບອກເຈົ້າ. ຮະ? ຮ້ານຈະຊື້ແລ້ວມັນຊິເຈັ້ງ. ວ້າວ. ຂີ້ຝຸ່ນມັນເກາະໄດ້ເຫິງແລ້ວ. ໂອ້ຍ ຄືໄດ໋. ເວົ້າຫຍອກ ເນາະ ແລະມື້ຄືນນີ້ບໍ່ໄດ້ອັນນັ້ນເລີຍບໍ່? ບໍ່ໄດ້ເປີດເລີຍບໍ່? ບໍ່ ມັນ ເຫັນວ່າກໍໄດ້ເນາະ ຈັກໜ້ອຍອັນໝາຄາບໄປແລ້ວເກີບອ້າຍ. ອີ່ຫຼີ. ເອົາ ໂອເຄ ຊັ້ນພີ່ນ້ອງເອີຍ ມີແຕ່ວ່າດຽວຊິເບິ່ງກ່ອນ ຖ້າວ່າມັນບໍ່ຕິດຈັ່ງໃດແລ້ວກໍຢ້ານກົດບໍ່ເບິ່ງຫັ້ນນະ. ໂອເຄ ໄປ ໃຫ້ມ່ວນໃຫ້ຊື່ນຫຼາຍ ສະບາຍດີພີ່ນ້ອງໄປ ເອົາ ສະບາຍ ສະບາຍດີ ສະບາຍດີ. ນີ້ເອົາ ຄ່າໄກ່ນີ້ເອົາ ຄ່າຕຳສາດ. ໂດຍ ໂດຍ ໂດຍ. ເອົາໄປ ໂອເຄ ຂອງລຸງເພີ່ມຝາກໃຫ້ນ້ອງ. ໂດຍ ໂດຍ. ກິນພໍມີແຮງ. ໂອເຄ ພີ່ນ້ອງເອີຍເນາະ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ບ່າວຕູນລ່ຳລາແລ້ວເນາະ ພົບເຈີກັນຄລິບໜ້າ ຢູ່ດີມີແຮງເດີພີ່ນ້ອງເນາະ. ເອົາ ບໍ່ຜິດພາດປະການໃດ ຫຼືບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. FC ເພິ່ນກໍຄອມເມັນເຂົ້າມາຢູ່ເນາະ ເລື່ອງນ້ອງນ້ອຍເພິ່ນນີ້ແຫຼະ ກໍມັນ ຊິວ່າຈັ່ງໃດ ບຸກຄະລິກຂອງນ້ອງເພິ່ນເປັນແນວນີ້ຫັ້ນນະພີ່ນ້ອງເນາະ. ເອົາ ແລ້ວຈັ່ງວ່າກັນພີ່ນ້ອງ ຖ້າບຸນຮອດຈອດເຖິງກໍຄືຊິໄດ້ຮັບການຊ່ວຍເຫຼືອນັ້ນແຫຼະເນາະ. ທາງບ່າວຕູນກໍພາວະນາວ່າຊັ້ນຊະເນາະ. ຢູ່ດີມີແຮງພີ່ນ້ອງ ສຳບາຍດີເດີພີ່ນ້ອງເດີເນາະ. ອາກາດມັນຮ້ອນແທ້ໆ ມື້ນີ້ກໍໄດ້ ໂອ້ຍ.